ຕຳເຂົ້າປຸ້ນເນາະ. ເຂົ້າປຸ້ນເຮັດກິນຫຍັງແດ່ຄົວຊິ ຊິເຮັດຮ້ານວ່າຊະ. ໂດຍ ໂດຍ. ໂອ້ ໄດ້ແຕ່ເຮືອນແຕ່ງານເນາະ ເພິ່ນກໍໄດ້. ໄປໃສແມ່ເຖົ້າ? ໄປຫາເຖົ້າ ໄປເອົາ ຍັງບໍ່ໄດ້ ຍັງບໍ່ໄດ້ລູກ. ເອົາ ກາບທັກທາຍສະບາຍດີ ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນວິຖີຊາວບ້ານເຊັ່ນເກົ່າເຊັ່ນເດີມນະທຸກຄົນ. ກໍຄືຕອນນີ້ເຮົາກຳລັງຢູ່ບ້ານເທີມໃຫຍ່ນະທຸກຄົນ ເມືອງພະລານໄຊ ແຂວງສະຫວັນນະເຂດ ກໍຄືມາຫານາຍບ້ານເພິ່ນ ມາຜ່ານນາຍບ້ານເພິ່ນກ່ອນນະທຸກຄົນ. ເອົາ ສະບາຍດີນາຍບ້ານ. ເຈົ້າ ເຈົ້າ ສະບາຍດີ. ຊື່ແນວໃດເນາະນາຍບ້ານ? ຊື່ສີແພງ ລາດພັກດີ. ອໍ ກໍຄືນາຍບ້ານທຸກຄົນເດ້ ເຮົາກໍມາຜ່ານເພິ່ນ ແລ້ວກໍຊິເລາະບ້ານເພິ່ນນີ້ແຫຼະ ໃຫ້ທຸກຄົນໄດ້ເຫັນວິຖີການເປັນຢູ່ຂອງຊາວບ້ານເພິ່ນວ່າຊະ. ເຈົ້າ ເຈົ້າ ເຫັນດີ ກໍຄືວ່າ ເອົາ ເອົາ ມີແຕ່ຈັ່ງຊັ້ນທຸກຄົນ ເປັນໃດນັ້ນກໍໃຫ້ໄປຮັບຊົມນຳກັນເດີ. ເອົາ ເອົາ ກໍນາຍບ້ານເພິ່ນກໍຄາວຽກທຸກຄົນ ເຮົາກໍຊິໄດ້ເລາະຜູ້ດຽວນີ້ແຫຼະ ກໍຄືນ້ຳບາດານເດ້ ນ້ຳບາດານລວມເພິ່ນນີ້ ໃກ້ເຮືອນນາຍບ້ານເພິ່ນ ກໍສະບາຍນະ ຖືວ່າເພິ່ນໃຊ້ຕົວນີ້. ແຕ່ວ່າບ້ານເພິ່ນນີ້ໄຟພື້ນໄຟຟ້າກໍມີວ່າຊະ ຜູ້ບໍ່ມີນະກໍບໍ່ໄດ້ໃຊ້ທຸກຄົນ ກໍຢູ່ແບບດັ້ງເດີມວ່າຊະ. ແຕ່ເຮືອນເພິ່ນ ໂອ້ຍ ຢ້ານໝາເດ້ທຸກຄົນນະ ຢ້ານໝາເດ້ ມັນດອດເດ້. ເຮືອນຫຼັງນີ້ກໍໃຫຍ່ຄັກເດ້ທຸກຄົນເອີຍ. ບ້ານເທີມ ອັນນີ້ບ້ານເທີມໃຫຍ່ໄດ໋ ເພາະວ່າບາງຢ່າງນີ້ເຮົາເຂົ້າບ້ານເທີມນ້ອຍນະ. ອັນນີ້ມາເບິ່ງບ້ານເທີມໃຫຍ່ ເປັນບ້ານເກົ່າທຸກຄົນເອີຍ ບ້ານເກົ່າບ້ານແກ່ແຕ່ກ່ອນໆນະ ບ້ານເທີມໃຫຍ່. ປາໂຕ ສະບາຍດີແມ່ເຖົ້າ ເຮືອນເຈົ້ານີ້ໃຫຍ່ອີ່ຫຼີເນາະ. ເກາະອອກອີກທຸກຄົນນີ້ ຫຼັງນີ້ ແລ້ວກໍເກາະອອກອີກ ເກາະອອກພຸ້ນ. ໂຕນີ້ຄືຊິຫຼັງເກົ່າແຕ່ກ່ອນ. ເອົາຫຼານບໍ່? ຢູ່ເອົາຫຼານເນາະ. ພໍ່ແມ່ເພິ່ນໄປທາງເດີ ລາວໄປເຮັດວຽກ ແລ້ວເຈົ້າເອົາຫຼານພຸ້ນເດ້. ໄດ້ເຂົ້າຈັກສອບປີນີ້ແມ່ເຖົ້າ? 100 ປາ ໄດ້ 100 ກວ່າພຸ້ນ. ເພິ່ນເລິກເລີຍເນາະ. ເອົ້າ ຫຼານນ້ອຍ ເອົ້າ ກິນຂະໜົມ ເອົ້າ ຊິເອົາຂະໜົມໃຫ້ ເອົ້າ ໃສ່ໃສລະ ຂະໜົມນີ້ກໍຢູ່ລຸ່ມເດ້ທຸກຄົນ. ເອົາໃຫ້ຫຼານນ້ອຍ ເອົ້າ ເອົາ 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 ໄດ້ 100 ໜຶ່ງ. ໂອ້ ຫຼາຍເນາະເຂົ້າ. ເອົາ ເອົາ ໄປກ່ອນ ພີ່ ທຸກຄົນ ເລົ້າເພິ່ນ ເລົ້າເຈົ້າບໍ່ນີ້? ສອງແມ່ ສອງເລົ້າເລີຍບໍ່? ປາໂຕ ເລົ້າສອງເລົ້າເລີຍທຸກຄົນເອີຍ. ແຕ່ເຂົ້າເປັນຮ້ອຍພຸ້ນໃດ໋ ກໍຖືວ່າເພິ່ນນີ້ຄືຊິໜ້າຫຼາຍທຸກຄົນ. ເອີ ກົກໝາກໄມ້ໝາກມ່ວງ ໂອ້ ກົກໝາກພ້າວທຸກຄົນເອີຍ ຫຼາຍເຄື່ອງປູກນະ. ຖືວ່າເປັນບ້ານແຕ່ເກົ່າແຕ່ເດີມ ຖືມາບັດນີ້ໄປເຫັນເຮືອນຫຼັງນີ້ ຍັງເປັນເຮືອນບູຮານນະທຸກຄົນເດີ. ປາໂຕ ຖືວ່າຊົງເກົ່າໆແລ້ວນະ ໃຫ້ທຸກຄົນໄດ້ເຫັນ. ພີ່ ສະບາຍດີ. ໃຜຢູ່ເຮືອນເນາະ? ມິດຈີ່ຫຼີ. ໂອ້ ອາບນ້ຳ ຜູ້ບ່າວເຮົາອາບນ້ຳທຸກຄົນ. ໂອ້ ເຮັດກິນຫຍັງນີ້ຜູ້ບ່າວ? ເອົ້າ ນ້ຳຊິບົກແລ້ວເດ້ຜູ້ບ່າວເອີຍ ນ້ຳຊິບົກແລ້ວແກງໜໍ່ໄມ້ດຽວນີ້. ເຂົາບໍ່ແກງ. ສະບາຍເນາະ ມີນ້ຳໄດ້ ອາບນ້ຳທຸກຄົນເອີຍ ສະບາຍແລ້ວ. ເພິ່ນແກງໜໍ່ໄມ້ທຸກຄົນເອີຍ ເຮືອນກໍເຮືອນຍັງມຸງແປ້ນຢູ່ວ່າຊະ. ຍັງຕຳເຂົ້າຢູ່ເນາະເຈົ້າເນາະ. ໄດ້ຄົກຕຳເຂົ້າເພິ່ນທຸກຄົນເອີຍ. ບ້ານເທີມນ້ອຍ ເທີມໃຫຍ່ ບໍ່ແມ່ນເທີມນ້ອຍທຸກຄົນ. ເຮືອນຊານເພິ່ນກໍຜູ້ໃຫຍ່ກໍໃຫຍ່ ຜູ້ນ້ອຍກໍນ້ອຍເດ້ ກໍເປັນບ້ານເກົ່າບ້ານແກ່ ເພິ່ນກໍຢູ່ແບບດັ້ງເດີມນີ້ນະ. ໂອ້ ກໍໄມ້ໄຜ່ບາດຫຼາຍເນາະ ເດ້ ຖືວ່າຫຼາຍ. ໂອ້ ຕໍ່ໄຟຢູ່ໃນໃກ້ກໍໄຟບ້ານຄັກເນາະ ເຮັດກິນເຮັດຢູ່ສະບາຍທຸກຄົນ ມັນລົມກໍບໍ່ພັດຜ່ານປານໃດ. ຍັງຢູ່ຜູ້ເຖົ້າ ຢູ່ຊື່ໆ. ເອົາຫຼານບໍ່? ເອົາຫຼານ ເອົາຫຼານ. ເອົາເດ້ ມີຫຍັງຫັ້ນນະ ແອກຄວາຍແຕ່ເກົ່າ. ເຈົ້າຍັງອະນຸລັກໄວ້ຢູ່ເນາະ. ຍັງມີຢູ່ເດ້ທຸກຄົນ ນີ້ ແອກຄວາຍແຕ່ກ່ອນ. ອັນນີ້ໂຕອິ້ວພາຍບໍ່? ອິ້ວພາຍ ອິ້ວພາຍ. ອໍ ຢູ່ກັນຈັກຄົນໃນເຮືອນນີ້? ສີ່ຄົນ ສີ່ຄົນຫ້າຄົນເນາະ. ຫຼານ ໄດ້ເຂົ້າຈັກສອບປີນີ້? ໂອ້ຍ 20 ສອບແລ້ວ 20 ສອບໄດ້ບໍ່ຫຼາຍເນາະ. ບໍ່ກຸ້ມແລ້ວເນາະ 20 ສອບນີ້. ຝົນດີໂພດເນາະ. ດີໂພດ. ແມ່ນໆ ຝົນມັນຕົກຕະຫຼອດທຸກຄົນເອີຍ ເຂົ້າກໍເລີຍຕາຍເນາະ. ບໍ່ຢູ່ ອັນນີ້ມຸງຫຍ້າທຸກຄົນເອີຍ ບໍ່ຢູ່ເຮືອນ ເພາະວ່າໄປຫາຢູ່ຫາກິນແຫຼະ ເພື່ອລ້ຽງຊີວິດການເປັນຢູ່ຊະ. ໂອ້ ເຮືອນຫຼັງນີ້ກໍນ້ອຍທຸກຄົນເອີຍ. ຢູ່ຕາມຊອກຕາມເລີບຕາມປ່າຕາມດອນແບບນີ້ແຫຼະ. ນີ້ກໍໃຊ້ມຸງຫຍ້າ ແຕ່ວ່າເຢັນ ແຕ່ກໍບໍ່ກຸ້ມທຸກຄົນເອີຍ. ຫຍ້ານີ້ຕ້ອງໄດ້ໄຟຕະຫຼອດນະ ໂດຍສະເພາະມັນຖືກໃບໄມ້ໃບຕອກນີ້ ຖືວ່າເປື່ອຍໄດ໋. ນີ້ແອ້ມຜາມີເຫ່ຍທຸກຄົນເອີຍ ເຄີຍຖືເຮືອນຊົງເກົ່າໆແບບນີ້ແຫຼະ. ນີ້ເຮືອນໃກ້ກັນນີ້ກໍຫຼັງນີ້ກັບ ໂອ້ຍ ແຮງເຕັກທຸກຄົນເອີຍ. ຝາມາເຫ່ຍກໍຂາດ ປະຕູກໍເອົາຜ້າຫົ່ມປິດໄວ້ຊະ. ອັນນີ້ຂຸມບອມເດ້ທຸກຄົນ ຂຸມບອມແຕ່ສະໄໝສົງຄາມພຸ້ນນະ ເພິ່ນຖິ້ມບອມລົງມາແລ້ວກໍເປັນໜອງແບບນີ້. ນີ້ ອັນນີ້ກໍເພິ່ນໜີ ເພິ່ນບໍ່ຢູ່ ເຫັນແຕ່ເຮືອນນີ້ລະທຸກຄົນເອີຍ. ເຮືອນກຳລັງນ້ອຍໆຢູ່ແຄມປ່ານະ. ປະ ຖືວ່າທາງໂຕນີ້ລະທາງສະໄໝເກົ່າທຸກຄົນ ເຫັນບໍ່? ເພິ່ນຊິຢູ່ແບບນີ້ ແລ້ວກໍເປັນໂສກເປັນເຫວເປັນລະທາງນະ. ເພິ່ນເຮັດເຕົາທຸກຄົນນະ. ປະ ເຮັດເຕົາເຜົາຖ່ານ ຄືວ່າເພິ່ນເຮັດຖ່ານ ເຮັດຖ່ານຂາຍທຸກຄົນ. ໂອ້ ຫຼາຍເລີຍຕອນນີ້ ມີແຕ່ເຕົາ. ສະບາຍດີ ເຮັດຫຍັງອັນນີ້? ສະບາຍດີ ເຮັດ ສວນຜັກ ປູກຜັກກາດ ຜັກສະຫຼັດນະເນາະ. ຫັ້ນເດ້ທຸກຄົນເດີ ຕາກແດດເນາະ. ຕາກແດດເລີຍ. ບັດນີ້ເຈົ້າຊິເກືອກເອົາບໍ່ແຖວນີ້? ຈູດເອົາແລ້ວເນາະ. ຈູດເອົາແລ້ວ. ບໍ່ ນ້ຳຫົດໄດ້ຊະ. ນ້ຳບາດານ. ໂອເຄຢູ່. ເອົາດຶງທໍ່ເຂົ້າມາເນາະ ຫຼືຫາບ ໂຍມຫາບເອົາ? ຫາບແລ້ວ ອັນນີ້ນ້ຳ. ໂອ້ ຫາບເອົາໄດ້ທຸກຄົນເດີ. ເອົາ ເຮັດໄປພໍໄດ້ກິນຜັກເນາະ. ສະບາຍດີ. ສະບາຍດີ. ເຮັດຫຍັງຢູ່ນີ້? ນັ່ງຫຼິ້ນ. ນ້ຳບາດານຢູ່ໃກ້ໆເຮືອນເຈົ້າແລ້ວເນາະ. ນ້ຳບາດານລວມທຸກຄົນເອີຍ. ໂຍມອອກດີຢູ່ບໍ່? ອອກດີຢູ່ເນາະ. ເອົາເດ້ ທົນເດ້ທຸກຄົນເອີຍ ນ້ຳບາດານນີ້ ມັນເປັນຄ້າງນະ ເພິ່ນເຮັດນີ້ ຖືວ່ານ້ຳບາດານໂຄງການ. ໂອ້ ຫຼາຍຄົນເນາະ. ສານພຽງອັນນີ້? ສານກະດົງ. ສານກະດົງ. ໄປສານພໍ່ເຖົ້າພຸ້ນນີ້. ພໍ່ເຖົ້ານີ້. ສານມື້ໜຶ່ງໄດ້ຈັກອັນພໍ່ເຖົ້າ? ມັນບໍ່ໄດ້ນະ. ຍັງບໍ່ໄດ້. ກຳລັງເລີ່ມສານ. ເລີ່ມສານ. ຮຽນ. ກຳລັງຮຽນ. ກຳລັງຮຽນ. ຮຽນກໍງາມສ່ຳນີ້ ໂອເຄແລ້ວນີ້. ນີ້ ອັນນີ້ຕິວໄມ້ເນາະ. ເພິ່ນຮຽນສານ ຮຽນສານນີ້ກໍຫຼາຍມື້ເຕີບເນາະ ຊິແລ້ວ. ໂອ້ ຈັກມື້ໃດເນາະ. ອັນນີ້ນ້ຳກິນ ນ້ຳບໍ່ບໍ່? ຢາກນ້ຳແຫ້ງເນາະ ເຈົ້າກໍຍົກຈົນເຊັນ ຫິວນ້ຳ. ໄປຕັກໃກ້ບໍ່ນ້ຳບໍ່ນີ້? ບໍ່ເລີຍ. ນີ້ໃນທາງນີ້. ບໍ່ໃກ້ປານໃດເນາະ. ຕົວເປັນເຮັດສວນແລ້ວເນາະ. ໂອ້ ອາບນ້ຳຕາເວັນເນາະມື້ນີ້ເນາະ. ວ່າອາບນ້ຳຕາເວັນເນາະບັດນີ້. ຕອນແລງລະຢ້ານໜາວບໍ່? ເດ້. ໂອ້ ປູກຫຍັງແດ່ລະສວນນີ້? ປູກຜັກ. ໄດ້ຜົວແລ້ວບໍ່ເພິ່ນນີ້? ໄດ້ແລ້ວ. ໄດ້ແລ້ວ. ປ້າ ເຈົ້າເຢັນຄັກເນາະ ຕາລາງເຮືອນເຈົ້ານີ້. ໄດ້ເຂົ້າຈັກສອບປີນີ້? ບໍ່ໄດ້ເລີຍ. ບໍ່ໄດ້ເຂົ້າ. ເຂົ້ານ້ຳກໍບໍ່ໄດ້ເນາະ. ບໍ່ໄດ້. ເຂົ້າບໍ່ງາມບໍ່? ເຂົ້າຕາຍ. ເຂົ້າຕາຍ. ອັນນີ້ມຸງເຮັດຢູ່ເຮັດກິນບໍ່ນີ້? ຂັງໄວ້ບັດນີ້ເນາະ. ນະ ຕອນມັນລົມຫັ້ນເດ້. ອໍ ບັດຢາລົມແລ້ວດັງໃສບັດນີ້? ນອກພຸ້ນແຫຼະ. ໂອ້ ດັງຢູ່ນອກອີກ. ເທິງເຮືອນ ຢ້ານວ່າດັງເທິງເຮືອນ. ບໍ່. ຍັງບໍ່ມີເຮືອນໄຟ. ຍັງ. ອໍ ເອົາ ຈັກໜ້ອຍກໍລູກສາວເຮັດໃຫ້. ບໍ່ໄດ້. ຍັງບໍ່ໄດ້ລູກ. ເອົາກັນຈັກປີລະ? ກໍຫາກໍແຕ່ງງານນີ້. ກໍຫາຊິແຕ່ງງານນີ້. ອໍ ກໍຫາກໍເອົາປີນີ້ໂລດວ່າຊະ. ເອົາຜົວບ້ານໃດກໍ? ເມືອງພີນ. ເມືອງພີນພຸ້ນ. ຜົວກໍມາຢູ່ນຳກັນ. ພຸ້ນ ຜົວຍັງໄປໄທ. ຍັງໄປໄທອີກ. ເຈົ້າຢູ່ຖ້າຜົວ. ຜົວຫາເງິນແຕ່ງ. ເອົາ ທຸກຄົນໄດ້ເຮືອນເພິ່ນກະປະມານນີ້ ສູງເນາະ ຊານຢູ່ກະເນາະ. ຊ່ຳກັນກັບເຮືອນນີ້ແຫຼະ. ນັ້ນລະ ຈັ່ງວ່າເຮືອນກະສູງ ກະສະບາຍ ມັນເຢັນ ເຮົາໄດ້ຢູ່ຕາລ່າງ. ເອົາ ໂອ້ ເຮືອນເພິ່ນມີຮົ່ມໄມ້ຕົວໜ້າເຮືອນ ເຢັນຄັກເດ້ທຸກຄົນ. ໂອ້ ກົກໄມ້ຫຼາຍເນາະ ເປັນຕາເຢັນເນາະ ໃນເຮືອນນີ້ເນາະ. ໂອ້ ມີຮົ່ມໄມ້ ບັດນີ້ມ່ວນລະ ກົກລຳໄຍ. ບັດຍາມໝາກມັນກະໝາກເຮືອນບໍ່? ເອີ ຢູ່ນຳກັນຫຼາຍຄົນ ນັ່ງເວົ້າພື້ນເວົ້າແຜ່ນເນາະ ແລວຽກລະ. ເຮືອນຫຼັງນີ້ທຸກຄົນ ຄືວ່ານ້ອຍກວ່າໝູ່ນີ້ລະ. ອັນນີ້ກະບໍ່ຢູ່ເຮືອນທຸກຄົນ ເພິ່ນກະຊິໄປຫຼິ້ນ ຫຼືວ່າໄປຫາຢູ່ຫາກິນນະ. ເຮືອນນ້ອຍ ຖືວ່ານ້ອຍກວ່າໝູ່ລະ ເຮັດໃນບ້ານນີ້ ແຕ່ວ່າເພິ່ນກະຊິໄປຫາຢູ່ຫາກິນ. ເອົ້າ ໄປໃສແມ່ເຖົ້າ? ໄປເອົາເຖົ້າ ໄປເອົາເຖົ້າ. ປ້າ ເຈົ້າຍ່າງໄປເອົາເຖົ້າ? ຍ່າງໄປ. ໄກບໍ່ເຖົ້ານີ້? ຢູ່ແກ້ງຍາວພຸ້ນແຫຼະ. ແກ້ງຍາວພຸ້ນ. ໂອ້ ໄກເຕີບແລ້ວເນາະ. ໄກແຫຼະ. ປ້າໂຕ ຖືສະວິງຍ່າງໄປທຸກຄົນເລີຍ. ອັນນີ້ຮ້ານຂາຍເຄື່ອງທຸກຄົນ ໃນບ້ານເພິ່ນ ຮ້ານຂາຍເຄື່ອງ. ສະບາຍດີ. ໂອ້ ຂາຍເຄື່ອງເນາະ. ເບິ່ງ ຊິຊື້ເຄື່ອງໃນຮ້ານເພິ່ນທຸກຄົນເລີຍ. ເລີ່ມຫິວເຂົ້າແລ້ວບັດນີ້ ຍ່າງເລາະໄປເລາະມາຫິວເຂົ້າ. ນົມເລັກຕາຊອຍມີບໍ່? ເອົາເຢັນໆນະ. ເດ້ເນາະທຸກຄົນ ເບິ່ງ ຊິເຂົ້າເອົາອັນນີ້ກ່ອນ ອາຫານກິນກ່ອນທຸກຄົນ. ວ້າຍ ນົມເລັກຕາຊອຍພຸ້ນນະ ມີຟືນມີໄຟ. ເອົາລູກເຈົ້າເນາະ ຂາຍເຄື່ອງພ້ອມບໍ່? ກະຫາເຂົາໄດ້ວ່າຊະ. ເອົາ ແຕ່ບັດນີ້ ອາຫານເຮົາບັດນີ້ ພໍດີເປັນເທົ່າໃດບັດນີ້? ພໍດີ 22,000. 22,000 ເງິນ. ເອົາ ທຸກຄົນ ກະຖືວ່າ 11 ໂມງກວ່າທຸກຄົນ ພໍດີທ່ຽງ. ເລາະໄປເລາະມາກະພໍດີຫິວເຂົ້າ ເຂົ້າໄປຊື້ຂະໜົມ. ກະຖືມື້ນີ້ນີ້ ກິນແລ້ວກະໄປເລື້ອຍໆແບບນີ້ລະ. ເຮືອນຫຼັງນີ້ ຢູ່ແບບໃດນີ້? ນ້ອຍຄັກເດ້ທຸກຄົນເອີຍ ນ້ອຍຄັກນ້ອຍແນ່. ຜູ້ບໍ່ມີກະບໍ່ມີອີ່ຫຼີ. ເພິ່ນກະບໍ່ໄດ້ຢູ່ເຮືອນນະ ທຸກຄົນນະ. ເປ້ ເຮືອນເພິ່ນ. ໂອ້ ເຮືອນໄປເຮືອນເຈົ້າບໍ່? ອໍ ຢູ່ໃກ້ບໍ່ໄດ້ຍິນ. ສັງກະສີກະເປີດທຸກຄົນເອີຍ. ແມ່ນຫຍັງເຮັດຈັ່ງເປີດສັງກະສີນີ້? ລົມເຮັດລະເປີດອອກເລີຍມື້ນີ້. ເຈົ້າຢູ່ຈັກຄົນໃນເຮືອນນີ້? ລາວຜູ້ດຽວ. ລາວຢູ່ຜູ້ດຽວ. ເມຍຫັ້ນປະ. ເມຍປະ. ໂດຍ. ລາວຢູ່ໃນເຮືອນນີ້ ຫຼືໄປຫາກິນ? ພຸ້ນລາວນອນ. ອໍ ລາວນອນຫັ້ນ. ອໍ ເມຍປະໄດ້ຢູ່ຜູ້ດຽວເລີຍບັດນີ້. ໂດຍ. ແຕ່ເກົ່າກະຢູ່ກັບເມຍກັບລູກ. ຢູ່ກັບເມຍກັບລູກ. ເຈົ້ານີ້ເປັນຫຍັງ ເປັນແມ່ເຖົ້າບໍ່? ເປັນແມ່. ເປັນແມ່ລາວ. ໂດຍ. ອໍ ເນາະ. ອັນນັ້ນວ່າ ລາວກະຢູ່ນີ້ເນາະ. ວ່າເຂົາ ລູກເອີຍ ຊ່ວຍເຫຼືອໃຫ້ນະ ລູກທຸກຍາກແລ້ວ ຍ້ອນທຸກຍາກຫັ້ນເມຍຕອນປະ. ອໍ ເອົາເມຍບ້ານໃດ? ບ້ານກະແຕບ. ຢູ່ກະແຕບເນາະ. ໂດຍ. ກະແຕບນາພີດັງບໍ່? ແມ່ນ. ແຖວພຸ້ນເນາະ ຖືວ່າໄກເຕີບ. ຄຸ້ນໆຢູ່ ແຕ່ຍັງບໍ່ເຄີຍໄປ. ທາງເມືອງພີນບໍ່? ກະແຕບເມືອງພີນ. ແມ່ນ. ແມ່ນໆ. ອັນແຕ່ຕຳເບັດຫັ້ນລາວຂາດເລືອດ. ຂາດເລືອດແລ້ວກະດີ ແລ້ວກະຈົນ 7 ປີ ຂາດເລືອດ ຈົນທຸກ. ເຮືອນນີ້ກະຂາຍໝົດ. ໂອ້ ແຕ່ກ່ອນມີເຮືອນຢູ່? ມີ ຫາກວ່າຍັງບໍ່ທັນປຸກ. ຊື້ເຊົ່າຢູ່ພຸ້ນ ຢູ່ຜູ້ໄຊພຸ້ນ. ແລ້ວກະເຈັບໂຊ ແລ້ວກະຂາຍເຮືອນ. ງົວຫັ້ນຈົນເຈັດແປດໂຕຈົນໝົດ. ບໍ່ມີ. ແລ້ວກະດຽວນີ້ຫັ້ນ ມັນເປັນປະສາດອີກ ມັນເວົ້າ ເວົ້າຜູ້ດຽວ. ມັນປາກຜູ້ດຽວ. ອໍ ຫາກວ່າໄດ້ແຮງ. ອໍ ແລ້ວກໍເມຍຫັ້ນຊ່ວງຊິວ່າຂຶ້ນນາຍ ໃຜຈະ ປະປານໃດ ປະ ວ່າຜົວຫາເງິນຫາຄຳກໍບໍ່ໄດ້. ໄດ້ແຫຼະ ຍ້ອນທຸກຍາກນີ້ ເນາະ ເຮືອນຫຼັງນ້ອຍໆ ທຸກຄົນເອີຍ. ໂດຍ ເຊົ່າເຮືອນຫັ້ນ ບໍ່ມີເງິນເຮັດ. ຢູ່ໄປເນາະ. ໂດຍ ລາວກໍຢູ່ຜູ້ດຽວລາວເນາະ. ລາວຢູ່ຜູ້ດຽວ. ອັນກິນອັນຢູ່ໄດ້ຊະ ກິນນຳມາຄອຍ. ອໍ ເຈົ້າໃຫ້ກິນ ມານອນຊື່ໆ. ໂດຍ ອໍ ເອົາ ຂໍອະນຸຍາດເບິ່ງເດີ. ໂດຍ ຖືວ່າເຮືອນລູກຊາຍລາວ ທຸກຄົນເອີຍ. ສົງສານ. ອັນນີ້ກໍເຮືອນໃພ້ເນາະ. ໂດຍ ນີ້ເດ້ນີ້ ຕໍ່ຟືນຕໍ່ໄຟ ຖືວ່າຢູ່ຜູ້ດຽວນີ້ແຫຼະທຸກຄົນເອີຍ. ລາວກໍບໍ່ໄດ້ອາໄສນອນຊື່ໆ ວ່າຊະ ນີ້ ສ່ຳເຫັນນີ້ແຫຼະນີ້. ທາງນີ້ເບິ່ງ ທາງນີ້ກຳລັງກະສີເປີດ ໂຕນີ້ນີ້ເອົາແມ່ນຫຍັງ ຖົງບິກແບັກມາມຸງວ່າຊະ. ໂອ້ ພາຍຸເຮັດເນາະ ເປີດອອກເລີຍໂຕນະ. ນີ້ແຫຼະ ເອົາເປົ່ານີ້ແຫຼະ. ເອົາ ໄປກ່ອນບັດນີ້. ໂດຍ ພາກັນເຮັດກິນຫຍັງອັນນີ້? ດັງໄຟໃສ່ກັນ ໂອດກັນແຫຼະ ດົມຄວັນໄຟແຫຼະທາງໜ້າ. ໂອ້ຍ ຄິວນະ. ຄິວແລ້ວ ຢູ່ທາງລົມຢ້ຳ. ຜູ້ປ້ອໝູໃຫຍ່ໜຶ່ງຄົນ. ປ້າໂຕ ມາແຕ່ຫາຟືນບໍ່? ປ້າ ເຈົ້າແບກໄກ່ບໍ່ນີ້? ໂດຍ ປ້າໂຕ ແບກເຕັມແຮງເນາະ. ຟືນດັງທຸກຄົນເອີຍ ກໍໃຊ້ເຮັດຢູ່ເຮັດກິນແຫຼະ ໃນນ້ຳບາດານລວມບ້ານທຸກຄົນເອີຍ. ກໍເຫັນຫຼາຍບ້ານທີ່ມີໂຄງການມາຊ່ວຍນີ້ ບັກໃຫຍ່ນີ້ ເພິ່ນເຮັດອ້ອມກຳແພງຄັກແນ່ນະ. ກໍຖືວ່າໂຄງການອັນນ່າ ທາງລັດເພິ່ນນຳເຂົ້າວ່າຊະ. ເພິ່ນກໍປູກໜໍ່ເໝາະໜໍ່ໄມ້ໄດ໋ແຖວນີ້ ເພິ່ນກໍເອົາໜໍ່ໄມ້ທຳມະຊາດລະມາປູກໃສ່ວ່າຊະ. ນີ້ ອັນນີ້ເຮືອນນ້ອງພອນນະ ເຮືອນນ້ອງພອນນີ້ທີມງານເບົາຕຽງມາຊ່ວຍ ຄືຄອບຄົວເພິ່ນກໍທຸກຍາກວ່າຊະ ແລ້ວກໍເບົາຕຽງທີມງານເພິ່ນນີ້ແຫຼະ ເຮົາກໍຮູ້ຄ່າວໆ ຄືຜ່ານໆເຫັນຢູ່ໃນຄລິບທຸກຄົນ. ນີ້ເພິ່ນເຮັດເຮືອນໃຫ້ກໍຖືວ່າຫຼັງບັກໃຫຍ່ນະ ເຮືອນສອງຫ້ອງວ່າຊະ ພໍດີເກົ້າເສົາ ຖືວ່າງາມມາທີ່ທຸກຄົນ. ສອງຫຼັງນະ ອາດຊິແມ່ນໝົດນະ. ນີ້ ບໍ່ຮູ້ວ່າປານນັ້ນ ທີມງານເບົາຕຽງຊ່ວຍ ໂຕນີ້ກໍແມ່ນ ຈັກຫຼັງໃດ ເຮືອນນ້ອງພອນນະ ຫຼັງນີ້ປະມານນັ້ນລະທຸກຄົນນະ. ຊ່າງກຳລັງເຮັດເຮືອນຢູ່ ເຮັດຢູ່ເຮັດກິນຢູ່ວ່າຊະ. ອາດຊິແມ່ນເຮືອນຫຼັງນີ້ ຄົນເຮືອນນ້ອງພອນ ເຫັນຜ່ານໆ ເຫັນຢູ່ໃນຄລິບຢູ່ ແຕ່ເຮົາກໍຊິບໍ່ເຂົ້າໄປດອກ ມັນຊິຊ້ຳກັນ ຊ້ຳກັນກັບທີມງານເພິ່ນວ່າຊະ. ສະບາຍດີ. ໂອ້ ເຮັດເຮືອນເນາະ. ສະບາຍດີຊ່າງ. ຂໍອະນຸຍາດຖ່າຍເດີ. ຕຳເຂົ້າປຸ້ນເນາະ. ເຂົ້າປຸ້ນເຮັດກິນຫຍັງແດ່? ຄົວຊີ້ນແດ່ ທາງຜູ້ທອດໄຂ່. ບໍ່ມີຊີ້ນ ມີແຕ່ທອດໄຂ່. ທອດໄຂ່ກໍໂອເຄລະ ໄຂ່ກັບຊີ້ນວ່າຊະ. ກ່ອນມັນຈະເປັນໄກ່ກໍເປັນໄຂ່ກ່ອນເນາະ. ບໍ່ໄດ້ມີຄືກິນແລ້ວມື້ນີ້. ເອົາລະມື້ນີ້ ຖືວ່າ ໂອ້ລະ ໂອເຄເຕີບລະວ່າຊະ. ນີ້ ເຮືອນແຕ່ເກົ່າເຈົ້າຢູ່ໃນໃສກໍ? ໂອ້ ຫຼັງນັ້ນ. ອໍ ເອົາໂຕນີ້ລະ ທີມງານເບົາຕຽງມາເຮັດໃຫ້. ໂດຍ. ອໍ ຊ່າງນີ້ຊ່າງໃນບ້ານເຮົານີ້ບໍ່ມາເຮັດ? ຊ່າງເຊໂນ. ໂອ້ ມາແຕ່ເຊໂນພຸ້ນ. ອໍ ມາໄກເນາະເພິ່ນກະ. ໂດຍ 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 ເອົາ ມີແຕ່ແນວນັ້ນລະ ໄປກ່ອນເດີ. ໂດຍ ໂດຍ. ຂອບໃຈຄືກັນ. ຊິເຮັດຮ້ານວ່າຊະ. ໂດຍ ໂດຍ. ໂອ້ ໄດ້ແຕ່ເຮືອນແຕ່ງານເນາະເພິ່ນກະໄດ້. ໂອ້ ຄັກແລະ ໂຊກດີວ່າຊະ ມີຜູ້ສະໜັບສະໜູນ. ເຮືອນກຳລັງງາມໆນີ້ ເຈົ້າເຮັດເນາະເຮືອນນີ້ກະເນາະ. ແມ່ນບໍ່? ເຈົ້າບໍ່ເຮັດ? ອໍ ຫຼັງນັ້ນອີກ. ອໍ ສອງຫຼັງນະ. ອໍ ໂອ້ ມີແຕ່ຫຼັງຄັກໆເນາະ. ເອົາ ອັນນີ້ເຮັດຮ້ານວ່າຊະ. ເອົາ ໄປກ່ອນເດີບັດນີ້ເດີ ຊ່າງເດີ. ໂດຍ ໂດຍ. ເອົາ ທຸກຄົນ ເຮົາກະເລາະບ້ານເທີມໃຫຍ່ກະປະມານນີ້ນະ ໃຫ້ທຸກຄົນໄດ້ເຫັນປະມານນີ້. ຄືຖືເຮົານີ້ກະຊິໄດ້ກັບໄດ້ບັດນີ້ໄດ໋. ກະຊິໄປຕໍ່ ກໍບໍ່ແມ່ນກັບດອກ ບໍ່ຮູ້ວ່າຊິໄປບ້ານໃດ ເບິ່ງອີກທີໜຶ່ງນະ ບາງທີເຮົາກໍອາດຊິໄປນາມ່ວງ. ເອົ້າ ກໍຖືວ່າຄລິບຂອງເຮົາກໍເດີນເທົ່ານີ້ ກໍຊິກາບລາພີ່ລານ້ອງ ຖືວ່າພົບກັນອີກຄລິບຕໍ່ໄປທຸກຄົນ. ຄລິບນີ້ຂໍວ່າສະບາຍດີ ເອົາ ບາຍບາຍ.